ໄລຍະນີ້ມາຕິດຕາມທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ພົບປະກັບອະດີດການນຳພະນັກງານອາວຸໂສບຳນານ. ວັນທີ 8 ເມສາ 2026 ທີ່ຫ້ອງວ່າການສູນກາງພັກ ໄດ້ຈັດພິທີພົບປະກັບອະດີດການນຳພະນັກງານອາວຸໂສບຳນານ ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ, ມີອະດີດການນຳພະນັກງານອາວຸໂສບຳນານເຂົ້າຮ່ວມ 150 ກວ່າສະຫາຍ. ການພົບປະຄັ້ງນີ້ແມ່ນໄດ້ດຳເນີນພາຍຫຼັງຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ດ້ວຍບັນຍາກາດຟົດຟື້ນທີ່ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ ກຳລັງອອກແຮງແຂ່ງຂັນ ແລະ ສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເຂົ້າສູ່ລວງເລິກ ແຂງແຮງ ດ້ວຍຈິດໃຈບຸກທະລຸ ແລະ ມີປະສິດທິພາບ ແລະ ປະສິດທິຜົນຍິ່ງຂຶ້ນ. ໂອກາດນີ້ ສະຫາຍເລຂາທິການໃຫຍ່ປະທານປະເທດ ໄດ້ສະເໜີໂດຍສັງເຂບກ່ຽວກັບເນື້ອໃນຈິດໃຈສຳຄັນ ເປັນຕົ້ນແມ່ນການຄົ້ນຄວ້າ ແລະ ພິຈາລະນາຮັບຮອງເອົາບັນດາແນວທາງນະໂຍບາຍການປັບປຸງປ່ຽນແປງຂອງພັກ ແລະ ລັດ, ແນໃສ່ຜັນຂະຫຍາຍແນວທາງປ່ຽນແປງໃໝ່ໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເຊັ່ນ ການປະຕິຮູບລະບົບການບໍລິຫານລັດ ໃຫ້ມີຄວາມຄ່ອງຕົວ, ມີປະຊາທິປະໄຕລວມສູນກວ່າເກົ່າ, ຕົກລົງແບ່ງພາລະບົດບາດຂອງຜູ້ເປັນເລຂາພັກນະຄອນຫຼວງ, ແຂວງ ກັບປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ເມືອງ, ຕົກລົງສ້າງຕັ້ງຕາແສງຄືນໃໝ່, ປ່ຽນແທນການສ້າງກຸ່ມບ້ານ, ຍຸບ ແລະ ໂຮມບາງກະຊວງຂະແໜງການທີ່ມີບົດບາດຄ້າຍຄືກັນ ເຂົ້າເປັນກະຊວງດຽວ, ຫັນເປັນທັນສະໄໝໃນການເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍ, ການຄຸ້ມຄອງວຽກງານງົບປະມານ ແລະ ວຽກງານເງິນຕາໃຫ້ຮັດກຸມ, ປັບປຸງລະບົບກວດກາ, ກວດສອບການຕ້ານການສໍ້ລາດບັງຫຼວງ, ຕ້ານປາກົດການຫຍໍ້ທໍ້ດ້ານຕ່າງໆ. ເຊິ່ງການພົບປະຄັ້ງນີ້ກໍບໍ່ໄດ້ຈັດເປັນວາລະທີ່ເຄັ່ງຄັດຫຍັງ, ຮັດກຸມຫຍັງ, ກໍຍ້ອນວ່າຄືຂ້າພະເຈົ້າເວົ້າມາເມື່ອກີ້ນີ້ ບໍ່ແມ່ນກອງປະຊຸມ, ການພົບປະຊື່ໆນັ້ນ. ເມື່ອພົບປະກັນແລ້ວ ກໍຕ້ອງຊິໄດ້ເລົ່າສະພາບສູ່ຟັງ, ບັນດາພາຍຫຼັງຟັງແລ້ວກໍມີຄວາມຄິດຄວາມເຫັນ, ສົນທະນາກັນ, ແລກປ່ຽນຄວາມເຫັນນຳກັນຢ່າງກົງໄປກົງມາ, ດ້ວຍຄວາມຈິງອົກຈິງໃຈນຳກັນ. ອັນນັ້ນແຫຼະ ຄິດແນວນັ້ນ, ມື້ນີ້ຈຶ່ງໄດ້ເຕົ້າໂຮມສະຫາຍມາຮ່ວມຢູ່ນີ້ ແລະ ບັນດາສະຫາຍທີ່ຍັງເຮັດວຽກຢູ່ນີ້, ບັນດາສະຫາຍກົມການເມືອງ, ຄະນະເລຂາຈຳນວນໜຶ່ງກໍໄດ້ມາຮ່ວມນຳ, ກໍຟັງບັນດາສະຫາຍຫັ້ນແຫຼະ ບັນທຶກເອົາ ແລະ ຄວາມຄິດຄວາມເຫັນຂອງບັນດາສະຫາຍ ເພື່ອຊິສືບຕໍ່ປັບປຸງແກ້ໄຂວຽກງານຂອງພວກເຮົາແນວໃດ, ຖອດຖອນຈາກໃນຊຸມປີທີ່ຜ່ານມາ, ໂດຍສະເພາະຖອດຖອນຈາກບົດຮຽນທີ່ການຈັດຕັ້ງປະຕິບັດມະຕິຄັ້ງທີ 11 ຂອງພັກເຮົາ. ສະຫາຍ ທອງລຸນ ສີສຸລິດ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຖືເປັນເຫດການການເມືອງທີ່ມີຄວາມໝາຍສຳຄັນອີກບັ້ນໜຶ່ງ ທີ່ບັນທຶກໄວ້ໃນປະຫວັດສາດຂອງພັກ ແລະ ຊາດລາວ, ເຊິ່ງໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເປັນການເປີດສາກໃຫ້ແກ່ໄລຍະໃໝ່ແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ, ໄຂວິໄສທັດໄລຍະຍາວ, ກຳນົດເປົ້າໝາຍທີ່ຈະແຈ້ງ, ຢັ້ງຢືນເຖິງຄວາມຕັດສິນໃຈທີ່ກ້າຫານໃນການສະແຫວງຫາສັດຈະທຳໃນຄວາມເປັນຈິງ, ໃນສະຕິປັນຍາ ແລະ ຄວາມສາມາດໃນການນຳພາຂອງພັກ, ຕັດສິນໃຈສືບຕໍ່ນຳພາປະເທດຊາດກ້າວເດີນ, ກ້າວຂຶ້ນສູ່ສັງຄົມນິຍົມ ດ້ວຍເງື່ອນໄຂແຫ່ງຄວາມເປັນຈິງຂອງປະເທດເຮົາ. ເຊິ່ງເອກະສານສຳຄັນທີ່ຜ່ານ ແລະ ຖືກຮັບຮອງເອົາຂອງກອງປະຊຸມໃຫຍ່ຄັ້ງທີ 12 ໂດຍສະເພາະແມ່ນໂຄງການການເມືອງສະບັບທີ 3 ຂອງພັກ ທີ່ໄດ້ວາງວິໄສທັດ, ໜ້າທີ່ຍຸດທະສາດຂອງການປະຕິວັດ, ເສັ້ນທາງກ້າວເດີນຂອງປະເທດຊາດທີ່ຈະແຈ້ງ, ເປັນລະບົບ, ມີຄວາມຕໍ່ເນື່ອງຮອດປີ 2055 ຄືສູ້ຊົນໃຫ້ປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຢ່າງຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ພ້ອມນີ້, ກອງປະຊຸມໄດ້ປະກອບຄຳຄິດຄຳເຫັນ, ກໍຄືຂໍ້ສະເໜີແນະຕ່າງໆ ທີ່ເປັນປະໂຫຍດຈາກບັນດາອະດີດການນຳພະນັກງານອາວຸໂສບຳນານ ເພື່ອນຳໄປຄົ້ນຄວ້າ, ວິເຄາະ, ວິໄຈ, ຊີ້ນຳນຳພາ ແລະ ດຳເນີນການແກ້ໄຂຢ່າງທັນການ. ສະຫາຍເລຂາທິການໃຫຍ່ປະທານປະເທດໄດ້ສະແດງຄວາມເຊື່ອໝັ້ນ ແລະ ຫວັງເປັນຢ່າງຍິ່ງວ່າ ບັນດາສະຫາຍອະດີດການນຳ, ພະນັກງານອາວຸໂສບຳນານ ຈະສືບຕໍ່ໃຫ້ການສະໜັບສະໜູນ, ໃຫ້ກຳລັງໃຈ ແລະ ໃກ້ຊິດຕິດແທດ, ຊ່ວຍຊີ້ນຳ ແລະ ປະກອບຄຳເຫັນທີ່ເປັນປະໂຫຍດ, ສ້າງສັນຕໍ່ສູນກາງພັກ, ສະພາແຫ່ງຊາດ, ລັດຖະບານ, ກໍຄືບັນດາອົງການໃນລະບົບການເມືອງ ແຕ່ສູນກາງລົງຮອດທ້ອງຖິ່ນ ຕໍ່ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນ 5 ປີຕໍ່ໜ້າ, ເຮັດໃຫ້ຄາດໝາຍສູ້ຊົນຕ່າງໆທີ່ວາງໄວ້ ໄດ້ຮັບຜົນສຳເລັດທີ່ເປັນຮູບປະທຳ, ພ້ອມທັງອວຍພອນໃຫ້ບັນດາສະຫາຍອະດີດການນຳ, ພະນັກງານອາວຸໂສບຳນານ ຈົ່ງມີສຸຂະພາບແຂງແຮງ, ມີຄວາມເບີກບານມ່ວນຊື່ນ ແລະ ມີຄວາມສຸກກາຍສະບາຍໃຈ ເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້. ກະໃນໂອກາດນີ້ ຂໍຕາງໜ້າໃຫ້ກົມການເມືອງ, ຄະນະເລຂາທິການສູນກາງ, ບັນດາສະຫາຍສູນກາງທັງໝົດ ສົ່ງຄຳອວຍພອນອັນປະເສີດໃຫ້ບັນດາສະຫາຍອະດີດການນຳ ແລະ ພະນັກງານທີ່ໄດ້ຮັບນະໂຍບາຍພັກຜ່ອນບຳນານແລ້ວ ແລ້ວກະຜ່ານບັນດາສະຫາຍທີ່ນັ່ງຢູ່ນີ້ ໄປຫາທຸກໆສະຫາຍຢູ່ໃນທົ່ວປະເທດນີ້ ຂໍໃຫ້ປີໃໝ່ຈົ່ງມີໂຊກມີໄຊໃໝ່, ມີສຸຂະພາບເຂັ້ມແຂງ. ສຳຄັນທີ່ສຸດແຫຼະ ພວກສະຫາຍທີ່ພັກຜ່ອນແລ້ວນີ້ ຈະຮັກສາສຸຂະພາບໄວ້ໃຫ້ເຂັ້ມແຂງ ເພາະວ່າຢ່າງໜ້ອຍກໍອາຍຸກໍຫຼາຍຂຶ້ນແລ້ວເດ້. ແຕ່ວ່າຄືຂ້າພະເຈົ້າເວົ້ານີ້ ມາເຫັນພວກສະຫາຍຍັງເຂັ້ມແຂງຢູ່ ຍັງໄປໄດ້ມາໄດ້ ກິນໄດ້ນອນໄດ້ນີ້ ຖືເປັນຄວາມສຸກຂອງຕົວເອງ ຂ້າພະເຈົ້ານີ້ແຫຼະ ກໍຄືການນຳທີ່ກຳລັງເຮັດວຽກຢູ່ນີ້ ທັງເປັນກຳລັງໃຈໃຫ້ພວກເຮົາທີ່ສືບຕໍ່ບຸກບືນຕໍ່ໄປ. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ມີຄວາມສຸກໃນຄອບຄົວ ແລະກໍປີໃໝ່ຂໍໃຫ້ເປັນປີມີໂຊກມີໄຊຕໍ່ໄປ. ຂໍຂອບໃຈຫຼາຍໆ ຊົມເຊີຍ.